ເຂົ້າຊົມວັດພະແກ້ວແບບບໍ່ຕ້ອງເສຍເງິນຈັກບາດ, ພຽງແຕ່ມີ Work Permit ຫຼື ໃບອະນຸຍາດເຮັດວຽກກໍສາມາດເຂົ້າຟຣີໄດ້ແລ້ວ. ຕອນນີ້ເຮົາຢູ່ທີ່ວັດພະແກ້ວ. ເຂົ້າໄປໄວກັນເລີຍ. ທາງໄຫນ ທາງໄຫນ? ວິວສວຍເຈ້. ຈະບອກວ່າ ຖ້າໃຜມາເຮັດວຽກຢູ່ໄທແລ້ວມີບັດ Work Permit ຫັ້ນນະ ເຂົ້າມາໂລດເດີ ບໍ່ໄດ້ເສຍ 500 ບາດເດີ ເຂົ້າມາຟຣີແບບໃຊ້ສິດເປັນຄົນໄທເລີຍ ເອົາ Work Permit ກັບພາສປອດໃຫ້ຕຳຫຼວດເພິ່ນເບິ່ງ. ຢາກຈະບອກວ່ານີ້ເປັນຄັ້ງແລກໃນຊີວິດຂອງລັດທີ່ໄດ້ມາວັດພະແກ້ວ, ເຄີຍເຫັນຕັ້ງແຕ່ຕອນຍັງນ້ອຍໃນໂທລະທັດ, ຄັ້ງນີ້ກໍໄດ້ມາເຫັນຕົວຈິງເປັນບຸນຕາແລ້ວ. ຢາກບອກວ່າດ້ານໃນເພິ່ນບໍ່ອະນຸຍາດໃຫ້ຖ່າຍຮູບຖ່າຍວິດີໂອເດີ. ລັດກໍເລີຍຈະຂໍເອົາບັນຍາກາດ ເອົາວິວດ້ານນອກມາຝາກທຸກຄົນ, ເພາະວ່າດ້ານນອກກໍງາມບໍ່ແພ້ກັນ. ເວົ້າເລື່ອງດ້ານໃນທີ່ໄດ້ເຫັນພະແກ້ວມໍລະກົດ, ອົງພະແກ້ວງາມສະຫງ່າອີ່ຫຼີທຸກຄົນ ແລະ ສະຖາປັດຕະຍະກຳດ້ານໃນແມ່ນງົດງາມ ແລະ ປານີດແຮງ. ສົມແລ້ວທີ່ໄດ້ເປັນວັດຄູ່ບ້ານຄູ່ເມືອງແຫ່ງໜຶ່ງທີ່ສຳຄັນຂອງປະເທດໄທ. ແລະ ກ່ອນທີ່ຈະມາວັດໃນມື້ນີ້, ລັດກໍໄດ້ໄປສຶກສາຫາຂໍ້ມູນມາວ່າ ເນື່ອງຈາກວັດພະແກ້ວເປັນວັດທີ່ສຳຄັນແຫ່ງໜຶ່ງຂອງປະເທດ, ເພິ່ນຈຶ່ງໄດ້ມີການບູລະນະຄັ້ງໃຫຍ່ໃນທຸກໆ 50 ປີ ເພື່ອສະເຫຼີມສະຫຼອງສົມໂພດພະນະຄອນ. ດັ່ງນັ້ນຈຶ່ງເຮັດໃຫ້ວັດພະແກ້ວມີຄວາມງົດງາມ ວິຈິດຕະການຕາຢູ່ສະເໝີ ຄືດັ່ງທີ່ພວກເຮົາເຫັນນີ້. ທີ່ສຳຄັນອີກຢ່າງໜຶ່ງກໍຄືເປັນຈຸດທີ່ມີພະລັງງານ ແລະ ຮວງຈຸ້ຍທີ່ດີທີ່ສຸດໃນປະເທດໄທ. ຕອນນີ້ຫິວແລ້ວ ກຳລັງຊິພາກັນໄປຫາຫຍັງກິນກັນ. ເບິ່ງກ່ອນວ່າຈະມີຮ້ານອາຫານ ຫຼືວ່າຄາເฟ่ແຖວນີ້ບໍ່. ສຳລັບໃຜທີ່ເຮັດວຽກຢູ່ປະເທດໄທ ແລະ ມີໃບອະນຸຍາດເຮັດວຽກຖືກຕ້ອງຕາມກົດໝາຍ ກໍລອງມາເບິ່ງເດີທຸກຄົນ. ເພາະເຮົາເສຍພາສີ ເສຍອາກອນລາຍໄດ້ຖືກຕ້ອງຕາມກົດໝາຍໃຫ້ລັດຖະບານເພິ່ນແລ້ວ, ເຮົາກໍຕ້ອງມາໃຊ້ສິດກັນເດີທຸກຄົນ. ເພາະວ່າມື້ນີ້ລັດມາລອງແລ້ວ, ເພິ່ນໃຫ້ເຂົ້າຟຣີແທ້ໆ ແບບບໍ່ຕ້ອງເສຍເງິນຈັກບາດເລີຍ. ໃຜທີ່ຍັງບໍ່ເຄີຍມາວັດພະແກ້ວກໍມາລອງເບິ່ງກັນໄດ້ເດີ, ແລ້ວເປັນຈັ່ງໃດກໍເມັ້ນມາບອກກັນແດ່.